ໃຫ້ບ່າວໂກເປັນສະພານບຸນ ນັ້ນກໍຄືແມ່ຮັກຂອງນ້ອງເດີມ ພີ່ນ້ອງເອີຍເນາະ ໃຫ້ບ່າວໂກເປັນສະພານບຸນ ເຄື່ອງຈາກແມ່ພິມເພິ່ນ ພີ່ນ້ອງເອີຍ ເກາະຖົງ ນີ້ ຊື້ທາງຮ້ານບ່າວນົງພຸ້ນແຫຼະເພິ່ນຊື້ ເນາະ ເບິດເທົ່າໃດ? ພັນ ເຮັດເຮືອນຄົວ ເອີ ຊິເຮັດເຮືອນຄົວຢູ່ໃສ? ຢູ່ນີ້ ຢູ່ບ້ານນີ້ບໍ່? ໂດຍ ມ້າງຕົວນັ້ນບໍ່? ກະນ້ອງເດີມໜ້າຈະຮູ້ຢູ່ແລ້ວວ່າຜູ້ໃດທີ່ເອົາໃຫ້ນີ້ ຮູ້ຢູ່ແຕ່ວ່າ ຮູ້ ໂອ້ຍ ດຽວນີ້ມັນຢາກຂັດຕິດໆໆແລ້ວເນາະ ດົນແລ້ວເດ້ ເອີ ດົນແລ້ວເດ້ ດົນແລ້ວເດ້ ວັນນີ້ນີ້ແບບວ່າບໍ່ມີໃຜມາຖ່າຍເດ້ ດົນແລ້ວ. ວ້າໂທ້ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ ຫຼືວ່າຄລິບນີ້ ກະມາຢູ່ທີ່ບ້ານນ້ອງເດີມອີກຄັ້ງໜຶ່ງເນາະ ພີ່ນ້ອງເນາະ. ປາດໂທ້ ເຮືອນລາວ ພີ່ນ້ອງເອີຍ ປີກວ່າແລ້ວທີ່ບໍ່ໄດ້ມາ ພີ່ນ້ອງເອີຍ ກະສວຍງາມຄືເກົ່າຄືເດີມ ພີ່ນ້ອງເອີຍເນາະ. ແຕ່ທາງບ່າວຝົນເພິ່ນກະມາອັບເດດຢູ່ ພີ່ນ້ອງເອີຍເນາະ. ພີ້ ວ່າບໍ່ຄິດວ່າຊິມາຮອດຂັ້ນນີ້ເນາະ ພີ່ນ້ອງເນາະ. ປາດໂທ້ ເຮືອນຫຼັງໃຫຍ່ເລີຍ ຢູ່ທີ່ບ້ານເພິ່ນເນາະ. ທາງນີ້ກໍເຮືອນພີ່ນ້ອງເພິ່ນນີ້ແຫຼະ. ເສັ້ນທາງນີ້ກໍຍັງ ເຂົາຍັງໃຊ້ງານຢູ່ເດ້ພີ່ນ້ອງເດີ. ທີແລກເຮົາວ່າ ຄິດວ່າເຂົາຈະຊິບໍ່ໃຊ້ງານຫັ້ນລະນະ. ອັນທີ່ແທ້ຈິງແລ້ວເຂົາຍັງໃຊ້ງານຢູ່ພີ່ນ້ອງເອີຍ. ປາດໂທ້ ສວນ ອັນນີ້ຕົ້ນຢາງພາລານັ້ນນະ ກົກຢາງພາລານະ. ບັດນີ້ເປີດພາບມາກະເຫັນໜ້າເຫັນຕາບ່າວໂກ ຢູ່ທີ່ບ້ານນ້ອງເດີມນັ້ນເອງເນາະ ພີ່ນ້ອງເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ ບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ກະຢູ່ທີ່ບ້ານນ້ອງເດີມ ແລ້ວກະມີທັງຜູ້ໃຫຍ່ເພິ່ນເນາະ ພີ່ນ້ອງເນາະ ໃຫ້ບ່າວໂກເປັນສະພານບຸນ ນັ້ນກໍຄືແມ່ຮັກຂອງນ້ອງເດີມ ພີ່ນ້ອງເອີຍເນາະ. ໃຫ້ບ່າວໂກເປັນສະພານບຸນ ແລ້ວກະເພິ່ນໃຫ້ ເພິ່ນອຸດໜູນເນາະ ແມ່ພິມເພິ່ນແຫຼະ ອຸດໜູນທາງຮ້ານບ່າວນົງ ພີ່ນ້ອງເນາະ ຈຳນວນໜຶ່ງເນາະ ແລ້ວກະຊື້ໄຂ່ແດ່ ແລ້ວກະຊື້ຂະໜົມ ແລ້ວກະຊື້ນົມ ນົມກະເປັນເລັກຕາຊອຍໃຫ້ລູກພີ່ສາວຂອງນ້ອງເດີມນັ້ນເອງເນາະ ພີ່ນ້ອງເນາະ. ກະອຸດໜູນແຕ່ຮ້ານບ່າວນົງນັ້ນແຫຼະພີ່ນ້ອງເອີຍ ໝົດຢູ່ປະມານ 1000 ກວ່າບາດນີ້ແຫຼະພີ່ນ້ອງເນາະ. ທາງແມ່ພິມເພິ່ນເດີພີ່ນ້ອງເດີ. ນີ້ ເຮີ້ຍ ນີ້ແຫຼະ ເຄື່ອງຂອງ ປ້າ ສະບາຍດີນະໄວ້. ສະບາຍດີ. ໂອ້ຍ ສຽງໄປຢູ່ໃສລະເນາະ ສຽງເນາະບັດນີ້. ໂດຍ ສະບາຍດີເດີອ້າຍໂກ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ FC ຝັ່ງໄທ ຝັ່ງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດທຸກຄົນເດີ. ສະບາຍດີ. ສຽງຍັງແຈ້ງຄືເກົ່າ. ອ່ະ ຕິດໄມນັ້ນ. ໂອ້ຍ ບັດນີ້ພີ່ນ້ອງເອີຍ ຢູ່ກັບໃຜຢູ່ເຮືອນນີ້? ກັບພີ່ສາວ. ພີ່ສາວເພິ່ນມານີ້ບໍ່? ໂດຍ. ພີ່ສາວເຈົ້າໄດ້ລູກຈັກຄົນນະ? ສອງ. ສອງຄົນ. ໂດຍ. ເອົາປະຢູ່ຫັ້ນກ່ອນ ຂະໜົມ. ໂດຍ ຂອບໃຈຫຼາຍໆເດີ. ເຫັນແມ່ພິມເພິ່ນແຊັດຫາລະບໍ່? ແຊັດຫາ. ເອີ. ເອີຍ. ຍໍໄດ້ບໍ່ນໍ? ພີ່ມາຖືກ້ອງໃຫ້ອ້າຍເບິ່ງ ດຽວອ້າຍຊິຍໍ. ໂດຍ. ເຄື່ອງຈາກແມ່ພິມເພິ່ນ ພີ່ນ້ອງເອີຍ. ມັນເກາະບໍ່ໄດ້. ໂອ້ຍ ເກາະຖົງ ນີ້ ມີຫຍັງແດ່ຢູ່ໃນນີ້ ດຽວຊິແກະໃຫ້ເບິ່ງອີກຕື່ມ. ເພາະວ່າແມ່ພິມເພິ່ນໃຫ້ມາໃຫ້ນ້ອງເດີມທີ່ ໄປເຮັດຫຍັງລະຊ່ວງນີ້ນ້ອງ? ຫື? ໄປເຮັດງານຫຍັງລະຊ່ວງນີ້ເຈົ້າ? ເຮັດວຽກຫຍັງ? ບໍ່ໄດ້ເຮັດງານຫຍັງ. ບໍ່ໄດ້ເຮັດຫຍັງບໍ່? ໂດຍ. ແກະກ່ອງໃໝ່ໆ ມີໝູສັບ ຢຳໆ ແຕ່ວ່າໄວໆ ເລີຍເນາະ ຊື້ ລາວເອົາຕົວນີ້ກໍໄດ້ ເລັກຕາຊອຍ ມີວິຕາມິນ. ຢາກບໍ່? ເຫັນບໍ່ຫຼານຈ້ະ? ໂດຍ. ອັນນີ້ ຄືທາງຄືເທິງນີ້ກໍໄດ້. ໂດຍ. ສະບາຍດີເປັນບໍ່? ສະບາຍດີເດີນະບ່າວອານ້ອງ ມານັ່ງຕຽງ. ຈັກຄົນລູກລາວ? ສອງ. ສອງ. ໃສຜູ້ໜຶ່ງເດ? ຢູ່ເທິງເຮືອນ. ເທິງເຮືອນ. ໂດຍ. ຜູ້ນັ້ນນ້ອຍບໍ່ ຫຼືຜູ້ໃຫຍ່? ນ້ອຍ. ຍັງນ້ອຍ. ນີ້ແກະໃຫ້ລາວແລ້ວນີ້ ນີ້ ເອົາໃຫ້ເລີຍຫັ້ນ. ໂດຍ ຂອບໃຈ. ໃຫ້ໜ້ອຍ. ໂອ້ ບໍ່ໄດ້ໃສ່ສົ້ງ. ພີ່ຂອບໃຈເຮີ. ມັນຈະລຸຍເດ້. ພີ່ຂອບໃຈ. ສະບາຍດີ ສະບາຍດີ ສະບາຍດີນ້ອງເດີມ. ໂດຍ ສະບາຍດີ. ເຫັນວ່າຕັດຄລິບບໍ່ເມື່ອກີ້? ຕັດຄລິບຢູ່ນີ້. ແລ້ວລະບໍ່? ຍັງ. ອໍ ຊອກອັດທີ່ຕິກະເດັງຊອກ. ຕັດອັນນີ້ຢູ່ ຕັດໜ້າປົກ. ນັ່ງຊາດ ນີ້ແຫຼະ ທາງແມ່ພິມເພິ່ນຝາກມາ ຊື້ທາງຮ້ານບ່າວນົງພຸ້ນແຫຼະ ເພິ່ນຊື້ ເນາະ. ເບິດເທົ່າໃດ? 1100 1100 ນີ້ແຫຼະ. 1100 ອໍ ຖືກຢູ່ ຫົກເຈັດ 700,000 ປາຍ. 700,000 ປາຍ 1100 700,000 ປາຍຕິ ມີໄຂ່ ໄຂ່ ແລ້ວກະໄຂ່ແຕະໜຶ່ງ ແລ້ວກະຂະໜົມເອລເຊສອງ ສອງ ແລ້ວກະເລັກຕາຊອຍນ້ອຍໜຶ່ງແກັດ ແລ້ວກະມີຢຳໆ ມີແກັດໜຶ່ງ ບໍ່ເອົາໄວໆເນາະ ເອົາຊ້າໆ ເອົາໄວໆ ໃຫ້ນ້ອງຊິມ. ນ້ອງເດີມມັກຢຳ ເດີມມັກຊ້າໆ ເພາະເພິ່ນເຫັນເພິ່ນກິນເພິ່ນຢຳ. ແກັດໜຶ່ງເທົ່າໃດວະໂຕນີ້? ແກັດ 150,000 ນີ້ບໍ່? ໂດຍ 150,000 ສ່ຳກັນແຕ່ວ່າກັບໄວໆຫັ້ນ ສ່ຳກັນເບິດລາຄາ ແນວດຽວເລີຍ ແຕ່ວ່າລົດຊາດຕ່າງກັນ. ແມ່ນແຫຼະ ມັກສົ້ມມັກຫວານ. ນ້ອງເດັ່ນໄປໃສນ້ອງເດັ່ນ? ຢູ່ເຮືອນ. ຢູ່ເຮືອນບໍ່? ລາວມາແລ້ວບໍ່? ບໍ່ໄດ້ໄປໃສມາ. ບໍ່ເຫັນໜ້າດົນ. ລາວມາຈັກມື້ແລ້ວແຕ່ວຽງ? ຈັກມື້? ຕອນແມ່ໆມາລາວໃຕ້ ນ້ອງເດັ່ນກໍມາ. ໂອ້ ອໍ ທາງແມ່ພິມມາມື້. ໂດຍ ຕອນແມ່ພິມເພິ່ນລົງມາ ເພິ່ນກໍມາ. ອີຕິກ ອີຕິກ ມາຊອກອັດອັນນັ້ນແດກຊອກ. ພີ່ເລັກຊອຍໃຫ້ຫຼານເຈົ້າຫັ້ນແຫຼະ ຫຼານ ມາ ລູກເອື້ອຍ ມາລິນບໍ່? ຫຼານມາລິນບໍ່? ໂດຍ. ມາກັບໃຜ? ມາກັບເອື້ອຍ ພີ່ສາວ ແມ່ລາວແຫຼະ. ໂອ້ ກັບແມ່. ໂດຍ. ເອື້ອຍມາບໍ່? ໂດຍ. ຈັກຄືນແລ້ວລາວນອນຢູ່ນີ້? ເອື້ອຍ ໜຶ່ງ ໜຶ່ງຄືນ. ໂດຍ. ຄືນໜຶ່ງ ຄືນໜຶ່ງລາວນອນຢູ່ນີ້. ແລ້ວເບິດເອົາສ່ວນໝອກສ່ວນນັ້ນມັນ ແລ້ວ ຂາຍ ຂາຍແລ້ວບໍ່ມັນ? ມັນໃຜ? ມັນເຈົ້ານັ້ນ. ບໍ່ມີແລ້ວ. ງົວ ງົວເຮັດ. ຮະ? ໄດ້ເທົ່າໃດປີນີ້? 9 ແສນ. 9 ແສນ. 9 ແສນ ໄປຈ້າງໝູ່ໝົດເປັນລ້ານ. ຕີນລົດເບົາຕຽງ ໃຫ້ເງິນ 9 ແສນກີບບໍ່ກຸ້ມຄ່າ. ຢ່າງຫົວເນາະ ເຈີກັບຫີນສຳບັນ. ໂດຍ. ແຕ່ຂາຍແລ້ວເນາະ ຂາຍດິບຫຼືຂາຍແຫ້ງ? ຂາຍດິບ ເພາະວ່າຕອນນັ້ນເຂົາບໍ່ໄດ້ຊື້ ມັນແຫ້ງ. ແມ່ນບໍ່? ດຽວນີ້ເຂົາຊື້ແລ້ວບໍ່? ຊື້ແລ້ວຕິດຽວນີ້. ດຽວນີ້ຊື້ແລ້ວ. ຕອນນັ້ນນະບໍ່ຊື້ ຍ້ອນວ່າຍັງເດ້ ເດືອນ 8 ເດືອນ 9 ເດືອນ 10 ນີ້ແຫຼະ. ເດືອນໃດຈະຂາຍ? ລືມ. ເດືອນ 10 ນີ້ແຫຼະ ປະມານນັ້ນ ແນມເບິ່ງໃນຄລິບຂອງເພິ່ນ. ຕອນໄປເກັບກາເຟ ອ້າຍສາຍຝົນກັບທີມງານຕອນນັ້ນ. ອໍ ເດືອນນັ້ນແຫຼະ ເດືອນ 10. ແມ່ນ ປະມານເດືອນ 10 ນັ້ນແຫຼະ ເພາະວ່ານີ້ກະເດືອນ 1 ກາເຟກະບາງບ່ອນກະເບິດແລ້ວ ແຕ່ວ່າບາງບ່ອນກະຍັງເດ້ ກາເຟນີ້ເດ້ ກາຕິມໍຫັ້ນນີ້ເດ້. ບາງຄົນເຮັດຫຼາຍເດ້ ເຮັດຫຼາຍແລ້ວພໍດີມັນ ບາງທີມັນກະສຸກຊ້າກະມີຫັ້ນແຫຼະ. ແຫ້ງແລ້ງແລ້ວເນາະ. ໂອ້ ມາຄັ້ງນີ້ຂ້ອຍໄດ້ແຕ່ບຸນບ້ານພຸ້ນແຫຼະ ບໍ່ໄດ້ມາທາງນີ້ເດ້ ມື້ບຸນບ້ານມານີ້ເດ້. ມື້ວັນອີ່ຫຍັງລະ ບຸນບ້ານ ວັນທີຫຍັງ? 30. ລືມ ອີເດືອນ 12 ວັນທີ 13. ອໍ ເອີ ເດືອນ 12 13 ມື້ຂຶ້ນດັກຈຶງ ແຕ່ວ່າມື້ນັ້ນເນາະ. ມື້ນັ້ນເດ້ ເຮົາຂຶ້ນດັກຈຶງກັບ ເຈົ້າບໍ່ໄດ້ຂຶ້ນ ເຈົ້າຫັ້ນ ໄປຂາຍລູກນ້ອຍ. ຂຶ້ນມາແລ້ວກະແວ່ໄປເຮືອນນ້ອງ ເດີມ ນ້ອງເດີມບອກມາກິນເຂົ້າບໍ່? ມາກິນເຂົ້າຢູ່ນີ້ແຫຼະ. ຕາຍກໍບໍ່ໄດ້ມາ. ແລ້ວກິນເຂົ້າແລ້ວຈຶ່ງອອກໄປດັກຈຶງບັດນີ້. ຂ້າເອວ່າຫຼານສາວຈ້ະ ຕອນນັ້ນ. ແຖວນັ້ນ ຫາຍໃຈບໍ່ໄດ້ເດ້ເຮີ້ຍ ຫາຍໃຈບໍ່ໄດ້ຢູ່ ແດກກະຕາແຖວ. ຜູ້ຊາຍເດ້? ຜູ້ຊາຍ. ຜູ້ຊາຍ. ກິນແລ້ວບໍ່ຂະໜົມ? ໄດ້ແລ້ວບໍ່? ບໍ່ຮູ້ຄືກັນ. ຫຼືວ່າໄປຖິ້ມແລ້ວ. ສັກອັດອີຕິກ ພີ່ນ້ອງເອີຍ ແຫ້ງແລ້ງ. ແຕ່ວ່າຊ່ວງນີ້ກໍບໍ່ໄດ້ໄປໃສແລ້ວເນາະ ນ້ອງເດີມເນາະ. ບໍ່. ແດກກະຕາແຖວນີ້ໄປກອກໂຈຍອີຕິກໂຈຍ ຄິດເດີເລີຍຫຼານ. ກະຍາມແລ້ວ. ແຕ່ລະວັງແຕ່ເຫັນ ຈະລຸຍນະ. ບໍ່ໄດ້ໃສ່ສົ້ງ. ບໍ່ເຫັນ. ກິນໄດ້ໄໝ ປໍໃຫ້ລາວເລີຍ ນ້ອງເດີມ ຈີ່ໃຫ້ລາວເລີຍກໍໄດ້. ເອົາເມືອໃຫ້ນ້ອງຕິນີ້ກະ ເອົາເມືອໃຫ້ນ້ອງ. ເອີ ຂຶ້ນເທິງພຸ້ນ. ນ້ອງກິນໄດ້ບໍ່? ນ້ອງຢູ່ເທິງ ນ້ອງພຸ້ນ. ກິນໄດ້ບໍ່? ຕົວນີ້ລູກອັນນັ້ນເນາະ ລູກ ໄປ ໄອ້ນ້ອຍ. ເອີ ລູກໄອ້ນ້ອຍກັບລູກສາວຊິມເນາະ ແມ່ນບໍ່? ໄອ້ນ້ອຍໄປໃສ ໄອ້ນ້ອຍ? ພໍ່ຈະໄປໃສ ພໍ່ຈະ ໄປໄຮ່ ໄປໄຮ່. ເອີ ອ້າຍຈະໄດ້ໄປໃສແຫຼະ? ຍັງເສຍຫຍ້າໄຮ່ບໍ່ ຫຼືວ່າ ໂອ້ ພໍ່ຈະເຮັດຫຍັງຢູ່ໄຮ່ ບໍ່? ບໍ່ ກາເຟ ເຮັດມັນ. ໂອ້ ຂ້ອຍເຫັນເຂົາຕາກມັນມາຈັກ. ເຫັນຢູ່ໄດ໋ເນາະ. ຍັງຕາກມັນຢູ່. ບັດອ້າຍເຈົ້າເດ້ ຜູ້ໜຶ່ງເພິ່ນໄປໃສແຫຼະ ຜູ້ໃຫຍ່ໆ ອ້າຍກົກເຈົ້າ? ທົ່ງໃຫ້ໝາກັນ ໄປຫຼິ້ນ ໄປຫຼິ້ນ. ເອີ ເພິ່ນນຳຜູ້ກົກເດ້ ປີລະເຮືອນໄດ໋ເນາະ. ຫ້ອງນ້ຳ ນີ້ກໍບໍ່ໄດ້ຈົມແມ່ນເນາະ ປູກນັ້ນເດ້ ເດີມ. ບໍ່ ເຮັດອັນນັ້ນກໍໄດ້ ເທພື້ນມັນກໍເຮັດເປັນອ່າງນ້ຳຫັ້ນນະ. ລ້ຽງກົບບໍ່? ເອີ ລ້ຽງກົບລ້ຽງປາກໍແລ້ວແຕ່. ລ້ຽງກົບກໍກະເທີນແຫຼະ ໄດ້ຢູ່ດອກ 30 ໂຕຢູ່. ລ້ຽງປາ ລ້ຽງປາກໍບໍ່ໄດ້ດອກ ປາດຸກ ໄດ້. ບໍ່ຢູ່ຢ້ານເຂົາລັກອີກ ປາດຸກ. ກົບຄືກັນ. ເດີມກໍບໍ່ໄດ້ສູ່ຢູ່ບ້ານນະ. ເອີ ທ່ຽວໄປ ທ່ຽວໄປພຸ້ນ. ທີ່ແລຢູ່ຜູ້ດຽວຢູ່ເຮືອນ ຢູ່ໃນໃດ? ເອີ. ເຫງົາ ນັ່ງເຫງົາ ເປັນໂລກຊຶມເສົ້າຢູ່ ໜັກ ເຮືອນໃຫຍ່ບໍ່ມີຄົນຢູ່ບັດນີ້ ເຮັດເຮືອນແລ້ວພີ່ນ້ອງເອີຍເນາະ. ນີ້ຊິເຮັດເຮືອນຄົວບັດນີ້. ຊິເຮັດເຮືອນຄົວຢູ່ໃສ? ຢູ່ນີ້. ຢູ່ບ້ານນີ້ບໍ່? ໂດຍ. ມ້າງຕອນນັ້ນບໍ່? ມ້າງ. ອໍ ມ້າງເຮືອນຄົວແລ້ວນີ້. ນາ ນີ້ນະ ໂຕນີ້ມາໃສ່ນີ້ ນີ້ ເປັນຫຍັງ? ເປັນອ່າງນ້ຳມັນນະ ເທພື້ນມັນ. ອ້າວ ເຮັດສັງ? ລ້າງຕີນ? ຕັກເລີຍ ຫຼືວ່າຊິເປັງຈັ່ງຊັ້ນ ໂຈຣລົງມາ. ບ່ອນເຮັດອັນນີ້ ຜັກຈະຍ້າຍຈະເກີດຢູ່ບໍ່? ເບິດແລ້ວວ່າຈັກ ຜັກຈະຫັ້ນ ບໍ່ໄດ້ດູແລເດ້ ບໍ່ໄດ້ຮອດ ບໍ່ໄດ້ຢູ່ເຮືອນຢູ່ຊານ ເຊົາຫົດເດ້ ມັນກະຫາຍໄປເລີຍ. ລິບໄປເລີຍ. ແຕ່ກ່ອນລາວຊິເຮັດຢູ່ຫັ້ນ ແຕ່ເຂົາບໍ່ໃຫ້ເຮັດດອກ. ໄປດອກ ແຕ່ຄັນວ່າມີເວລາເຮັດ ແຕ່ນ້ອງເພິ່ນບໍ່ໄດ້ຢູ່ເດ້ ມັນຄ້າງຫັ້ນ ແຕ່ບໍ່ມີບ່ອນປູກດອກ ແຕ່ນັ້ນມີແຕ່ປູກຫຍ້າ ຫຍ້າ ຫຍ້າບູລີ ບູລີ ບູລີພື້ນບ້ານ ຫຍ້າສູບ ເຂົາປູກຈັ່ງຊັ້ນແຫຼະເນາະ ປູກແລ້ວກໍຊອຍແລ້ວມັນ ເຄີຍເຫັນແຕ່ກີ້ ກອກເດີ ເດີໃສ່ອີກ ຮະ? ເດີໃສ່ ຂໍກອກເດີ ເຂົາໃສ່ກອກເດີ ຢູ່ນັ້ນບໍ່? ຢູ່ກັນດອນຫັ້ນ ບໍ່ໄດ້ເຂົ້າໄປຫັ້ນດົນ ດົນແຫຼະ ຄິດຮອດບ້ານກັນດອນແຫຼະ ຈົ່ມສອງຄລິບ ຄິດຮອດບ້ານກັນດອນ ກະບໍ່ໄດ້ຄິດຮອດ ແຕ່ວ່າ ຍາມໄດ້ມ່ວນໄດ້ ຍາມນີ້ແຫຼະ ໄປຫັ້ນແຕ່ກີ້ ຈັກໜ່ອຍ ຖ່າຍຄລິບແຕ່ກີ້ເນາະ ຄົນກຸ້ມ ເຫັນແຕ່ໜ້າ ຂີ້ດັງອອກມາ ພີ່ນ້ອງ ມີແຕ່ຂີ້ດິນ ຄວັນກຸ້ມແຕ່ກີ້ ດຽວນີ້ບໍ່ໄດ້ເຂົ້າໄປແລ້ວ ບໍ່ໄດ້ເຂົ້າຕັ້ງບຸນບ້ານພຸ້ນແຫຼະ ບຸນບ້ານຫັ້ນ ຂ້ອຍໄປກັບເຈົ້າຫັ້ນເນາະ ໄປນອນຢູ່ໂຮງຮຽນ ນອນເຝົ້າ ເນາະ ສອງຄົນ ເພື່ອເຂົາຊິອັນນີ້ ນອນຖ້າເຂົາເຕັ້ນເດ້ ໄປແຕ່ 11 ໂມງ ຫິວເຂົ້າກໍຫິວ ປັງຈັກ ປັງ ໄປເພື່ອຈະໄດ້ກິນເຂົ້າ ປັງອາດຈະຈັກ ບໍ່ ຕອນນັ້ນພໍດີ ໄປກັບເບົາເລ່ຊິໄດ້ກິນເຂົ້າ ປັງ ແມ່ນບໍ່? ແຕ່ເຮົາກໍໄດ້ກິນຢູ່ ກໍເຮົາໄປໄດ້ກິນເດ້ ເຮົາໄດ້ໄປຫັ້ນນະ ກິນນຳອັນນັ້ນເດ້ ອາຫານເຮືອນຊາວນະ ນຳພະອາຈານເດ້ ແມ່ນແລ້ວເນາະ ບໍ່ ຄຸນເລີຍພີ່ນ້ອງ ບໍ່ ດຽວນີ້ລາວຍັງໄປຢູ່ເດ້ ລາວຍັງໄປຢູ່ເດ້ ໄປແລ້ວ ລາວຍັງໄປຢູ່ ເຫັນລາວສົ່ງຮູບມາຢູ່ ລາວເຂົ້າບ້ານກະດອນເນາະ ແມ່ນແລ້ວ ໄປກິນເຂົ້າຢູ່ເຮືອນເນາະ ນຳພະອາຈານ ຢູ່ເຮືອນນ້ອງແພລີ ນ້ອງເດີມເຄີຍເຫັນບໍ່? ບ້ານໃດ? ບ້ານກະດອນ ບໍ່ ບໍ່ເຄີຍໄປບໍ່? ບໍ່ ບໍ່ຮູ້ທາງໄປວ່າໄປທາງໃດ ແມ່ນແຫຼະ ວ່າແຕ່ກີ້ຂ້ອຍກະແບບບໍ່ສູ່ເລາະຄືກັນ ຕອນຢູ່ເຮືອນລຸງ ບໍ່ຮູ້ຄືກັນນີ້ ທົ່ງຫວາຍທາງໃດ ທົ່ງຫວາຍກໍຍັງບໍ່ຮູ້ ດອນຊ້າງກໍຍັງບໍ່ຮູ້ທາງໃດຫັ້ນ ບັດນີ້ຫັ້ນເຂົາພາໄປຢູ່ ເຂົາພາໄປກັບລົດໃຫຍ່ ທາງນີ້ ດອນຊ້າງ ທົ່ງຫວາຍ ແຕ່ວ່າເຮົາບໍ່ໄດ້ໄປ ບັດນີ້ຫັ້ນ ມັກເຮັດຄລິບກະບິດ ຕ່ອຍຕໍ່ ລາວມັກກະຫຳເດ້ ບິດລົດຈັກກະໄປເອງ ຮູ້ເອງບັດນີ້ ຫັ້ນກັບບ້ານຍຶບ ບ້ານນັ້ນຍັງບໍ່ທັນຮູ້ ບ້ານຍຶບເຮົາໄປແລ້ວ ບ້ານຍຶບຫັ້ນ ບ້ານຍຶບໄປ ລົງໄປກໍໄປຫານັ້ນແຫຼະ ຫາ ຫອຍຫອມ ຫາເຫັດບົດ ບໍ່ເຊື່ອເສກ ໄປຕຸກວ່າ ຫາບອກເຫັດບົດນີ້ແຫຼະ ວ່າ ຕະກີ້ວະ ເອີ ຫາມັນຫຳນັ້ນ ໃສ່ສົ່ງເອີຍ ໃສ່ສົ່ງກະ ໃສ່ສົ່ງໃຫ້ຫຼານ ມັນຢາກນັ່ງກໍນັ່ງ ບໍ່ເປັນຫຍັງ ໃສ່ສົ່ງ ແຮງແຫຼະ ບໍ່ມີສົ່ງບໍ່ໄດ້ເດ້ ຫາຍແລ້ວເດ້ ໂອ້ ເດ້ເນາະ ຫາຍເລີຍເດ້ນີ້ ມັນມີເດ້ຊ່ອງໜຶ່ງຢູ່ສະຫວັນນະເຂດຫັ້ນ ຊື່ບ່າວໂກຍ ບ່າວໂກຍ ບ່າວໂກຍ ຈັກບໍ່? ເຫັນຢູ່ ຊອກຢູ່ ຕົວຊອກວິວຫັ້ນ ຂາຍເດັກນ້ອຍບໍ່? ຈັກເດ ບິນເລີຍ ບິນເລີຍ. ອີສັງມັນຂຽນຢູ່ໃນອັນນັ້ນນະ ຢູທູບໄດ້ລົບຊ່ອງຂອງຄຸນຈາກຢູທູບແລ້ວ. ບັນ ແຍ່ໄມ່ໃສ່ສອງ ບັນຈີແຍ່ ເຂົາລົບອອກຈາກຢູທູບ ບໍ່ເຫັນເລີຍ. ກະດີ ບໍ່ໄດ້ເຮັດຊ່ອງໃໝ່ຕິ. ໜາວບໍ່? ເຂດນີ້ໜາວບໍ່? ນ້ອງເດີມ ບໍ່ໜາວປານໃດ. ແຕ່ທາງຂ້ອຍກໍບໍ່ໜາວປານໃດ ສອງສາມມື້ນີ້ບໍ່ໜາວ. ສົງໄສຊິເລີ່ມອາກາດດີແລ້ວບັດນີ້ນີ້. ໄປເລີຍບໍ່? ຄລິບດຽວນີ້ເລີຍບໍ່? ໄປໃຫ້ ອໍ ກໍແລ້ວແຕ່ເຈົ້າກໍໄປ ແລ້ວອາດຊິອັບເດດໜ້ອຍໜຶ່ງນ້ອງເດີມ. ອໍ ໄປ ບໍ່ໄດ້ງາມ ບໍ່ໄດ້ດອກ ກໍຖ່າຍຄລິບໜຶ່ງອີກ ກໍໄດ້ 19 ບໍ່ໄດ້ດອກ 20 ປາຍນາທີ ໄປເຮັດຄົນລະຄລິບຫັ້ນແຫຼະ ພໍ່ແມ່ເພິ່ນກໍຢາກເບິ່ງ. ອວຍພອນຄົນລະຄົນ. ບໍ່ແມ່ນອວຍພອນຄລິບດຽວຈົບ. ແມ່ລາວກໍເບິ່ງ. ແຕ່ມື້ແມ່ເພິ່ນມານີ້ ຂ້ອຍຍັງບໍ່ທັນໄດ້ມາແລ້ວເນາະ. ໃສ? ຕົວແມ່ເພິ່ນມາມື້ທຳອິດ. ມື້ທຳອິດບໍ່? ຍັງ ມື້ທີ 20 ຈະມາ ທີສອງ ສອງພຸ້ນເຂົາຈຶ່ງມາ. ມື້ທຳອິດ ແຕ່ວ່າມື້ຈະເຂົ້າໄປທົ່ງຫວາຍຫັ້ນເດ. ມື້ນັ້ນຂ້ອຍນອນຍາມກາເຟ ມື້ນັ້ນ. ໂອ້ຍ ອ້າຍກໍບໍ່ໄດ້ມາ ດຽວນີ້ກໍຫຼາຍເດືອນເດ້ ບໍ່ໄດ້ມາເຮືອນນ້ອງເດີມ. ມື້ແມ່ເພິ່ນມາຫັ້ນເດ ຈະມາບໍ່? ມາຫັ້ນເນາະ. ບໍ່ໄດ້ມາ. ບໍ່ໄດ້ມາຊ້ຳບໍ່? ໂຕເຂົ້າມາແຕ່ທົ່ງຫວາຍຫັ້ນເດ. ຄ່ຳເດ້ ອ້າຍເມືອກ່ອນອ້າຍ. ຄ່ຳ. ຊິບໍ່ໄດ້ເປັນເດືອນແລ້ວບໍ່? 2 ເດືອນແລ້ວບໍ່ ເຈົ້າບໍ່ໄດ້ມາ? ໂອ້ ຊິວ່າສອງ ແຕ່ເຮັດຫ້ອງນ້ຳພຸ້ນ. ແມ່ນບໍ່? ນັບແລ້ວແຕ່ເຮັດຫ້ອງນ້ຳນ້ອງເດີມ. ບໍ່ແມ່ນນາ. ເອົ້າ ຄລິບແລກແຫກມານີ້ຢູ່ຫັ້ນແຫຼະ ຫ້ອງນ້ຳນ້ອງເດີມ ນ້ອງເດີມເນາະ. ໂດຍ. ມາແຕ່ຕອນນັ້ນ. ຈັກເດືອນ? ສາມ ສີ່ເດືອນ 3-4 ເດືອນນີ້ແຫຼະ. ກໍເຮັດແຕ່ເຮືອນນ້ອງສາລີພຸ້ນ ແລ້ວກໍໃສ່ເຮືອນນ້ອງກະເດີຍຢູ່ເດ້ ບໍ່ໄດ້ມາເລີຍ. ບໍ່ໄດ້ມາເລີຍທາງນີ້. ນີ້ກໍຈະໄດ້ໄປເຮືອນນ້ອງນະພົນອີກແລ້ວ. ມານ້ອງເພິ່ນກໍບໍ່ໄດ້ຢູ່ເດ້ຊ່ວງນັ້ນ. ແມ່ນແລ້ວເນາະ ເພິ່ນບູນໄປຢູ່ພຸ້ນ. ສົມມຸດເຮົາຂີ່ມາທາງນີ້ກໍບໍ່ໄດ້ສູ່ມາທາງນີ້ ເຮົາກໍໄປທາງພຸ້ນເດ້ ເຈົ້າ. ທາງນີ້ມາກໍບາງທີນ້ອງເພິ່ນກໍບໍ່ໄດ້ຢູ່. ສ່ວນຫຼາຍຢູ່ພຸ້ນ ຢູ່ບ້ານທົ່ງຫວາຍເດ້. ແບບທ່ຽວໄປທ່ຽວມາແລ້ວເນາະ ເນາະ ແມ່ນບໍ່? ທ່ຽວແລ້ວນ້ອງເດັ່ນຢູ່ນີ້ກໍໄດ້ຢູ່ແນ່. ນ້ອງເດັ່ນໄປ ເອະ ໃຄເອົາໂອ້ຍ ເທວ ໂອ້ຍ ຖືກໄກ່ເດ້ ຊ່ວຍດອກ ໄກ່ຕາຍເດ້ ໄກ່ຕາຍເນາະ ໄປແກ່ງຖືກໄກ່. ຢູ່ນີ້ ຢູ່ບ່ອນນີ້ນີ້ ບ່ອນເຮົາຢູ່ນີ້ສູງກວ່າທ່າແຕງເດ້. ໃຊ່ນີ້ຫວາ? ເອີ ໝ່ອງເຮົາຢູ່ນີ້ສູງກວ່າເດ້. ສູງບໍ່? ເອີ ສູງກວ່າ ເພາະເບິ່ງຈາກໜ້ານ້ຳທະເລ. ບໍ່ ສູງກວ່າ ເບິ່ງແຫຼະ. ນີ້ເດ້ ເຫັນບໍ່ ຕອນນ້ອຍໆນີ້ ສູງກວ່າກໍຊິໜາວກວ່າ ສູງກວ່າອີກ. ທ່າແຕງຊິເຢັນ ທ່າແຕງ 500 ປາຍ ແຕ່ວ່າຢູ່ນີ້ 600 ສູງກວ່າ 100 ພຸ້ນ ສູງກວ່າ 100 ເມັດ. ແມ່ນ້ຳຂຶ້ນ ຂຶ້ນ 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 ອີຫຍັງ? ນ້ຳ. ເຮີ້ຍ ບັດນີ້ຊິໃຫ້ນ້ອງເດີມອວຍພອນບັດແລ້ວ ບັດນີ້ອວຍພອນໝໍລຳ ໂດຍ ອວຍພອນທາງແມ່ພິມເພິ່ນ ວ່າເພິ່ນ ລຽນໃຫ້ດີ ກໍຖ່າຍຮູບກ່ອນ ເອົາອອກຊິ ເອົາກໍຖ່າຍຮູບ ແຕກ ບໍ່ມີແຕກດອກ ກັນຢູ່ໄດ້ສອງສອດດຽວນີ້ ແລ້ວກໍອວຍພອນແມ່ເພິ່ນ ເອົາອອກເລີຍຕອນນັ້ນ ເອີ. ແກະເບິ່ງ ໜ້ອຍໆ ມັນບໍ່ເຈັບບໍ່ເວີຍ? ມັນບໍ່ເຈັບບໍ່? ຫູດັງ ສ່ຳລູກອິນເດຍເນາະ ໄມ່ເຈັບຫຼອກ ບໍ່ສ່ຳອິນເດຍລະ ແບບລູກອິນເດຍເລີຍນະ ໜ້ອຍ ອິນເດຍ. ນົມ ຂະໜົມ FC ຫຼາຍ FC ຫຼາຍ FC ຫວານເດ້. ດຽວໃຫ້ເດັກນ້ອຍເດ້ ເພິ່ນນັ່ງເບິ່ງ. ມັນນະ ມັນຍົມ ມັນຍົມເອົາ. ນົບເດ້ ນົບເດ້. ຂອບໃຈເດ້. ອັນນີ້ກໍຊິໃຫ້ນ້ອງເດີມອວຍພອນແມ່ເພິ່ນຫັ້ນແຫຼະ ກະນ້ອງເດີມໜ້າຈະຮູ້ຢູ່ແລ້ວວ່າຜູ້ໃດທີ່ເອົາໃຫ້ນີ້ ຮູ້ຢູ່ແຕ່ວ່າ ຮູ້ ໂດຍ ເພາະວ່າກະຄືຫຼາຍມື້ແລ້ວເດ້ ກໍຢາກວ່າເປັນເດືອນແລ້ວທີ່ບໍ່ໄດ້ມານີ້ ມາທາງນີ້ນີ້. ຂ້ອຍເອງນີ້ ລາວກໍບໍ່ໄດ້ມາເປັນເດືອນແລ້ວພີ່ນ້ອງເນາະ. ເປັນເດືອນຢູ່ໃສຫວາ? ຕອນຂຶ້ນດອກຈຶງ ເດືອນຫວາ? ເດືອນ 12 ວັນທີ 13 ເນາະ ນີ້ຈົນວັນທີ 16 ແລ້ວ ພໍດີເດືອນປາຍເລີຍ. ແລ້ວກະຊິໃຫ້ນ້ອງເດີມອວຍພອນເພິ່ນ ຜູ້ເພິ່ນເບິ່ງຢູ່ນີ້. ໂດຍກະຂອບບຸນຂອບຄຸນເດີແມ່ ແມ່ພິມຢູ່ຝັ່ງໄທ ຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນເດີ ປາດຖະໜາໃຫ້ລ່ຳໃຫ້ລວຍເດີ ໃຫ້ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດໄດ້ສິ່ງນັ້ນດັ່ງສົມປາດຖະໜາເດີ ສາທຸ. ສາທຸ. ໂອ້ຍ ແບບດຽວນີ້ມັນຢາກຂັດຕິດໆໆແລ້ວເນາະ. ດົນແລ້ວເດ້ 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 ວັນນີ້ນີ້ແບບວ່າບໍ່ມີໃຜມາຖ່າຍເດ້ ດົນແລ້ວ ແບບມັນຍັງຂັດໆໄດ້ຈັກໜ້ອຍເດ້. ພີ່ນ້ອງເອີຍ ຂອບໃຈທາງທີມງານອ້າຍໂກ້ນຳເດີ. ໂດຍ ທາງນ້າບ່າວອານ້ອງ ຂອບໃຈຫຼາຍໆ. ເປັນຫວັດອັນນີ້ ໃຫ້ກິນຂະໜົມ ເມື່ອຍແມ່. ເອົາ ຈະດັງກັນໃນຕິກ ຕັອກ ເອົາຄືນແມ່ກິນໄປ. ນອບ ພີ່ນອບ ຂອບໃຈ ຂຶ້ນໂລດ ໄປແລ້ວ ຂຶ້ນໃຫ້ແມ່. ທັງໝົດຈັກຄົນຢູ່ເຮືອນຕອນນີ້? ສີ່ຫ້າ ນ້ອງດື່ມ ນ້ອງແດນ ພີ່ສາວ ແລ້ວກະເທວ ມິລິນ ຫ້າບໍ່? ເທວ ມິລິນ ຫຼານສາວ ຫຼານຊາຍ ຫຼານຊາຍບໍ່? ໂດຍ ຫຼານຊາຍ ຫຼານສາວ ຫຼານຊາຍ ຫຼານສາວ. ອໍ ເຂົ້ານ້ຳຕາປາກັນຍັງນີ້? ຍັງ. ໃໝ່ໆ ແມ່ ຕອນພິມ ແມ່ພິມມາ ບໍ່ ບ່າວຝົນ. ໂອ້ ໂດຍ ເຫັນຢູ່ ບ່າວຝົນເພິ່ນພາ ແຕ່ທີແລກກະເພິ່ນຊິໃຫ້ບ່າວໂກ້ນີ້ແຫຼະໄປຊື້ເຂົ້າມື້ນັ້ນ ແຕ່ວ່າມື້ນັ້ນມີຫຍັງ ມີງານບໍ່ ຫຼືມີຫຍັງແຫຼະ ຢູ່ອັນນັ້ນ ກໍເລີຍບໍ່ໄດ້ໄປ. ອັນນີ້ເພິ່ນກໍວ່າມື້ໃໝ່ກໍໄດ້ເພິ່ນວ່າ ແຕ່ກໍໂອເຄ ມື້ໃໝ່ກໍໄດ້. ບັດນີ້ຜ່ານມາທິດກວ່າ ບັດນີ້ຈຶ່ງໃຫ້ບ່າວຝົນເພິ່ນຊື້. ບັດນີ້ຕໍ່ນີ້ກໍຊິເຮັດເຮືອນຄົວແລ້ວເນາະ ຢູ່ນີ້ເນາະ. ໂດຍ ເຮັດເຮືອນຄົວພີ່ນ້ອງເອີຍ. ບັດນີ້ກໍຊິໄດ້ຈົບຄລິບພີ່ນ້ອງ ແລ້ວກໍຊິເອົາຂອງອັນນັ້ນ ເຄື່ອງແບບດຽວກັນນັ້ນແຫຼະ ໃຫ້ສາວຊິມເພິ່ນ ຈັກເພິ່ນຢູ່ເຮືອນຢູ່ບໍ່? ຢູ່. ບັນຍາກາດກໍດີ ດີພີ່ນ້ອງເອີຍເນາະ ທາງບ້ານນ້ອງເດີມເພິ່ນນີ້ ຕົ້ນໝາກລຳໄຍ ໝາກລຳໄຍ ໝາກລຳໄຍ. ແຕ່ວ່າຕົ້ນນີ້ກໍເປັນຕົ້ນນ້ອຍໆນີ້ແຫຼະພີ່ນ້ອງ ເພາະວ່າເພິ່ນແບ່ງເຂດກັນໄດ້ຮອດນີ້ພີ່ນ້ອງເນາະ. ແມ່ນ ພາກມື້ນີ້ແມ່ນຂອງອ້າຍນ້ອຍ. ບັນຍາກາດກໍຖືວ່າດີແຮງເນາະພີ່ນ້ອງເນາະ ທາງບ້ານເພິ່ນ ຕາເວັນໃກ້ຈະຕົກດິນ ປະມານ 3 ໂມງ 3 ໂມງເຢັນ. ຈັກເຢັນບໍ່ ເຂົາເຈົ້າເອີ້ນຝັ່ງໄທ ອັນນັ້ນກໍຍັງບໍ່ທັນໄດ້ຮູ້ເທື່ອ ພີ່ນ້ອງເອີຍ. ໂອ້ໂຫ ໂທ້ ນີ້ແຫຼະ. ບັດນີ້ທາງບ່າວໂກ້ເອງກໍຊິໄດ້ຈົບຄລິບກ່ອນເນາະພີ່ນ້ອງເນາະ. ບັດນີ້ກໍຊິອວຍພອນທາງແມ່ພິມເພິ່ນເດີພີ່ນ້ອງເດີ ຫຼືວ່າຜູ້ເພິ່ນເບິ່ງຢູ່ນີ້ເນາະພີ່ນ້ອງເນາະ. ຈັ່ງໃດກໍຂໍອວຍພອນໃຫ້ເພິ່ນຢູ່ດີມີສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເນາະ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ເຈົ້າຮັ່ງເຈົ້າມີ ເຈົ້າລ່ຳເຈົ້າລວຍ ປັງໆຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມຄົນແພງ ໃຫ້ອາຍຸໝັ້ນຂວັນຍືນ ທັງຜູ້ຕິດຕາມເກົ່າ ແລະກະຜູ້ຕິດຕາມໃໝ່ເນາະ. ບັດນີ້ກະບ່າວໂກ້ຊິຂໍຕົວລາໄປກ່ອນເນາະ. ກໍຢ່າລືມຝາກກົດໄລກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈ ຫຼືວ່າ ເຮັດຄລິບຕໍ່ໆໄປຂອງບ່າວໂກເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໄປເນາະ ພີ່ນ້ອງເນາະ. ບາຍບາຍ.